ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນາງພຸດທະສອນ Channel. ມື້ນີ້ກະຈະພາມາເບິ່ງທຸລຽນເນາະ ຄືຫຼາຍໆຄົນກໍຖາມວ່າ ໂອ້ຍ ປີນີ້ພຸດທະສອນບໍ່ໄດ້ຂາຍທຸລຽນບໍ? ຂາຍເດີເນາະ ຂາຍທຸກໆປີເລີຍເນາະ. ອັນນີ້ນີ້ກໍໄປເອົາມາຕັ້ງແຕ່ເມືອງຈັນເນາະ ຄືແຕ່ກ່ອນຫັ້ນກໍແບບ ເຮົາກໍໄດ້ເດີນທາງເອງເນາະ ຂີ່ລົດ ນັ່ງເຮືອ ແລ້ວກໍຂີ່ລົດ ໂອ້ຍ ໄປຫຼາຍບ່ອນເລີຍ ແລ້ວກະຖືວ່າການເດີນທາງກໍຖືແບບວ່າ ກໍໄກພໍສົມຄວນເນາະ ເພາະວ່າຕອນນ້ອງໄປຫັ້ນກໍແມ່ນ ນ້ອງຫັ້ນກໍຈະຂີ່ຍົນໄປເນາະ ຂ້າມໄປຮອດກຸງເທບ ກຸງເທບແລ້ວກໍຕໍ່ລົດອີກ 5-6 ຊົ່ວໂມງຈັ່ງຊິຮອດເມືອງຈັນເນາະ ແລ້ວກໍນັ່ງລົດເຂົ້າໄປທີ່ສວນອີກ ໄປຮອບສອງແລ້ວແມ່ນເຊຟຄອສເນາະ ຂີ່ລົດເມກັບມາແລ້ວນີ້ ຄືນໜຶ່ງ ໜຶ່ງມື້ໜຶ່ງຄືນເນາະ ອອກຕອນແລງ ຮອດຕອນເຊົ້າກຸງເທບ ແລ້ວກໍນັ່ງລົດຕໍ່ ຖືວ່າການເດີນທາງກໍຄືວ່າກໍໄກພໍສົມຄວນເນາະພີ່ນ້ອງເນາະ ແລ້ວກໍໄດ້ໄປເຫັນສວນທຸລຽນຫຼາຍໆສວນ ແລ້ວກໍໄດ້ໄປຈັບຈອງເອົາຫຼາຍໆຮ້ານ ຫຼາຍໆສວນເນາະ ກະນຳເຂົ້າມາສູ່ປະເທດລາວ ຄືຄົນລາວເຮົານີ້ມັກທຸລຽນແຫຼະເນາະ ທຸລຽນນີ້ກະມີຫຼາກຫຼາຍຊະນິດ ຫຼາກຫຼາຍພື້ນທີ່ເນາະ ທຸລຽນລາວກໍມີເດີພີ່ນ້ອງເດີ ຢູ່ທາງປາກເຊປາກຊ່ອງນີ້ກໍມີ ກໍຂາຍຄືກັນເນາະ ກໍແຊບ ແຕ່ວ່າຕອນນີ້ນີ້ໜ້າຈະຍັງບໍ່ທັນໄດ້ເປັນເທື່ອເນາະ ຫຼາຍຄົນກໍວ່າ ອຸ້ຍ ຢາກຊິມທຸລຽນປະເທດລາວວ່າ ເຮົາໄມ່ຂາຍບ້າງເນາະ ເອົາມາເນາະ ແຕ່ວ່າຕອນນີ້ຍັງບໍ່ສຸກເທື່ອເນາະ ເຮົາກໍເລີຍນຳທຸລຽນຈາກເມືອງຈັນນີ້ມາຂາຍກ່ອນເນາະພີ່ນ້ອງເນາະ ຕອນນີ້ນີ້ກະເອົາມາຮອບນີ້ກໍປະມານ 2,000 ເກືອບ 200 ກິໂລ 2,200 ກິໂລເລີຍແຫຼະ ແລ້ວກໍເອົາຂ້າມມາຊີ້ເນາະ ທຸລຽນນີ້ນ້ຳໜັກມັນຈະຫາຍເດ້ ຄືຊິແມ່ນເມື່ອຍເນາະ ນັ່ງລົດຫຼາຍແລ້ວຂາດນ້ຳທຸລຽນ ອັນນີ້ຄວາມຈິງເດ້ພີ່ນ້ອງ ໃນຄວາມຈິງເດ້ເນາະ ນ້ຳໜັກກໍຈະຫຼຸດລົງເນາະ ຕາມແບບອາກາດລະເຫີຍອາຍນ້ຳອອກໄປ ແຕ່ທຸລຽນມັນກໍເບົາລົງເນາະ ແລ້ວກະມາຮອດນີ້ກະເຫຼືອປະມານ 2,000 ກວ່າກິໂລ ແຕ່ກະລົງບໍ່ຫຼາຍເນາະ ລົງບໍ່ຫຼາຍ ລົງປະມານ 50-60 ກິໂລເອງເນາະ ກະຕອນນີ້ນີ້ກະຂາຍໄປໄດ້ແລ້ວເນາະ ສ່ວນໜຶ່ງ ແຕ່ວ່າທາງທີ່ເຫຼືອນີ້ແມ່ນຍັງບໍ່ທັນໄດ້ສຸກເທື່ອ ໜຸ່ມໆເພິ່ນເຄາະ ເຄາະແລ້ວຈົນເມື່ອຍ ແລ້ວກະນອນຫຼິ້ນຖ້າເນາະ ເອົາໄປໃສແລ້ວ? ອໍ ໄປຊື້ຟານກ່ອນເນາະ ໄປກິນເຂົ້າເນາະ ຊ່ວງນີ້ກໍເປັນຊ່ວງຕອນສວຍ ອາກາດນີ້ກໍຈະຮ້ອນໆແດ່ເນາະພີ່ນ້ອງເນາະ ທາງບ້ານຂອງທຸກຄົນຮ້ອນບໍ່? ຝົນຍັງບໍ່ທັນລົງເລີຍເນາະພີ່ນ້ອງເນາະ ພໍແຕ່ຕົກຮຳດອກໝາກມ່ວງ ຊ່ວງນີ້ນີ້ຖືວ່າພືດພັນໝາກໄມ້ນີ້ກໍອຸດົມສົມບູນເລີຍເນາະ ແຕ່ວ່າອັນນີ້ກໍຖືວ່າວິດວຶດເທື່ອໜຶ່ງ ເພາະວ່າກ່ອນຈະເອົາມາເນາະ ທີ່ຈິງຈະເອົາມາແຕ່ດົນແລ້ວແຫຼະ ແຕ່ວ່າກ່ອນຈະເອົາມາແລ້ວແມ່ນພາຍຸເຂົ້າ ແລ້ວບັດນີ້ມັນລະອັນນັ້ນນະນ້ອງ ມັນແບບບາງຕົ້ນເນາະ ເຮົາເອົາບໍ່ທັນຊີ້ນະ ເພິ່ນວ່າ ມັນເອົາບໍ່ທັນ ແລ້ວມັນກໍແບບຕົກລົງແດ່ ຫຼຸດລົງຈາກຕົ້ນແດ່ເນາະ ເຮັດໃຫ້ຜົນຜະລິດປີນີ້ກໍຖືວ່າໜ້ອຍເນາະພີ່ນ້ອງເນາະ ແຕ່ວ່າໝາກມ່ວງວ່າຊັ້ນ ແຖວບ້ານຂີ້ໄກ່ເຮືອນຜູ້ໃດນີ້ກໍແບບເຕັມເຈືອກເຜືອກເລີຍເນາະ ໂອ້ໂຫ ເປັນໝາກດົກຂະໜາດ ບ້ານໃຜໝາກມ່ວງເປັນຫຼາຍແດ່ເນາະ ແນ່ ລາມໄປຮອດໝາກມ່ວງເລີຍບັດນີ້ ສົງໄສຢາກກິນສົ້ມບໍ່ຈັກເນາະ ສ່ວນໄຊທີ່ວ່ານ້ອງເອົາມາຂາຍມື້ນີ້ກະເປັນໄຊຂະໜາດປະມານ 2 ໂລ 2 ໂລຂຶ້ນເນາະ ປະມານ 3 ໂລເຄິ່ງ 2 ໂລຫາ 3 ໂລເຄິ່ງເນາະ ສຸດໆກະຈະ 4 ໂລ ແຕ່ວ່າ 4 ໂລນີ້ບໍ່ຄ່ອຍເຫັນເນາະ ສ່ວນຫຼາຍກະປະມານ 3 ໂລເຄິ່ງ 3 ໂລ 7 ສຸດໆເນາະ ຖືວ່າແຕ່ລະໜ່ວຍນີ້ບົວໃຫຍ່ ງາມ ເນື້ອຫວານເນາະ ແຕ່ກ່ອນຫັ້ນນ້ອງມັກກິນສຸກນິ້ມ ແຕ່ວ່າດຽວນີ້ຫັ້ນປ່ຽນແລ້ວ ຕັ້ງຊົງຊິຂຶ້ນພີ່ນ້ອງ ກິນອັນກອບນອກນຸ້ມໃນເອົາເນາະ ມັນຈະມີຄວາມແບບຊີ້ນະ ມັນໆ ກອບໆນະ ກັບເຂົ້າໄປກັນນິ້ມໆເນາະ ຫຼາຍຄົນກະກິນບໍ່ຄືກັນເນາະ ແລ້ວພີ່ນ້ອງທາງບ້ານເດ ກິນລົດຊາດແບບໃດເນາະ ມັກກິນຂະໜາດແບບໃດເນາະ ແລ້ວກໍເວົ້າເລື່ອງທຸລຽນເນາະ ກະເນາະ ນ້ອງຍັງບໍ່ໄດ້ລອງອັນພັນອີ່ຫຍັງວະ ຫຼາຍພັນຢູ່ທີ່ວ່ານ້ອງຍັງບໍ່ໄດ້ກິນເນາະ ເວົ້າເລື່ອງໝອນທອງນີ້ກໍຊິຂຶ້ນຊື່ທີ່ວ່າປູກຢູ່ທີ່ເມືອງຈັນເນາະ ເພິ່ນຈະແບບຟ້າອາກາດຝົນລົມ ພູມິພາກດິນອີ່ຫຍັງຊີ້ເນາະ ກໍຈະອຳນວຍ ແລ້ວກໍຖືກກັບການເປັນຢູ່ຂອງເພິ່ນຫຼາຍກວ່າເນາະ ກໍຈະເຮັດໃຫ້ແບບທຸລຽນເມືອງຈັນກໍຖືວ່າເປັນບ່ອນທີ່ຂຶ້ນຊື່ເນາະ ແລ້ວກໍຈະມີອີກຫຼາຍໆສາຍພັນ ຫຼາຍໆພື້ນທີ່ເນາະ ທີ່ແຊບຄືກັນເນາະ ແລ້ວກໍລົດຊາດນີ້ກໍຈະມີຄວາມແຕກຕ່າງກັນໄປເນາະພີ່ນ້ອງເນາະ ເຄີຍໄປກິນຕອນນັ້ນແມ່ນອັນ ຈັກຊະນິດວະ ບໍ່ຈື່ລະ ເວົ້າມາລະຢາກເດ້ ມີຫຼາຍພັນແຮງເນາະ ຜູ້ໃດມັກພັນໃດ ຫຼືວ່າແບບຊະນິດໃດກໍຄອມເມັນບອກນ້ອງແດ່ເດີເນາະ ຕອນນີ້ນີ້ກໍແມ່ນກຽມປອກຂາຍເນາະ ເພາະວ່າບາງຄົນກໍມາຊື້ເປັນໜ່ວຍ ບາງຄົນກໍຊື້ເປັນເນື້ອຊີ້ນະ ເຮົາກໍແບບ ຂາຍຫຼາຍລາຄາເນາະ. ປຶບ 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 ມາທຸກຄົນມາຟັງນຳກັນ ມາຟັງສຽງນຳກັນ. ນີ້ ສາຍທຸລຽນຈະຮູ້ດີ ແບບຊີ້ຍັງບໍ່ສຸກເນາະ. ຕຶບ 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 ຍັງແຂງໂບະເລີຍ. ໂຕນີ້ນີ້ກໍປະມານອີກ 2-3 ມື້ ອີກ 2-3 ມື້ນີ້ບອກເລີຍວ່າສຸກພ້ອມກັນເລີຍນີ້ ບໍ່ ນ້ອງຄິດວ່ານີ້ ເພາະວ່າຫຼາຍລູກ ສຽງຂະໜາດມັນກໍຈະແບບຈຸບ ຈຸບ ຈຸບ ຈຸບ. ນີ້ ໜ່ວຍສຸກລະແມ່ນບໍ່ທັນເນາະພີ່ນ້ອງເນາະ ສຸກມາເທື່ອລະໜ້ອຍກໍແບບເຂົາກໍມາຈອງເອົາໝົດເລີຍເນາະ. ຖືວ່າເປັນການຕອບຮັບທີ່ດີເນາະ ທີ່ເອົາມາຂາຍຢູ່ທາງຝັ່ງລາວເນາະ. ຄືນ້ອງຂາຍໂລໜຶ່ງຕອນນີ້ເນາະ ເຮົາກໍເອົາມາເປັນລັອດເປັນລັອດໄປເນາະ ລາຄາແຕ່ລະຊ່ວງແຕ່ລະໄລຍະກໍຈະບໍ່ຄືກັນ. ບໍ່ຮູ້ວ່າທາງຝັ່ງໄທເນາະ ເພິ່ນຂາຍຈັກບາດເນາະ. ອັນນີ້ນ້ອງກໍແບບເຊຟສຸດໆເນາະ ຢາກໃຫ້ຄົນລາວໄດ້ກິນແບບລາຄາທີ່ໜ້າຮັກ ບໍ່ແພງຫຼາຍ ແລ້ວກະແຊບນຳກັນເນາະ. ນ້ອງເອງກໍເປັນຄົນໜຶ່ງທີ່ແບບມັກກິນທຸລຽນ ແຕ່ວ່າກະເຮົາເອງກໍງົບໜ້ອຍຊີ້ນະ ເຮົາກໍບໍ່ຢາກເສຍເງິນຫຼາຍ ເຮົາຢາກແບບ ຢາກໃຫ້ທຸກຄົນໄດ້ກິນຂອງດີໆ ລາຄາບໍ່ແພງຊີ້ເນາະ. ຄືນ້ອງຂາຍເນາະ ເປັນໜ່ວຍເປັນລູກແບບຊີ້ເນາະ ເປັນໜ່ວຍເປັນລູກເດ້ພີ່ນ້ອງນະ. ໜ່ວຍກໍຄືເປັນລູກເນາະ ເປັນໜ່ວຍໜຶ່ງນີ້ນະ ເຮົາສັ່ງເປັນກິໂລ ກິໂລລະ 159,000 ກີບເນາະ ຫຼືວ່າ 159,000 ກີບຕໍ່ກິໂລ. ໜ່ວຍໜຶ່ງນີ້ກໍປະມານ 2 ຫາ 3 ກິໂລເລີຍແຫຼະເນາະພີ່ນ້ອງເນາະ. ຄັນຫາກວ່າເປັນເງິນໄທບໍ່ຮູ້ຈັກກີ່ບາດເນາະ ດຽວນີ້ລະແມ່ນເລດ 650 ເນາະ ເລດເງິນກໍປະມານ 650 ກະພີ່ນ້ອງຄິດໄລ່ຊ່ວຍນ້ອງແດ່ເນາະ. ດຽວນ້ອງຄິດໃຫ້ເລີຍ ໃຫ້ເລີຍຊະ ຕຣິງ ຕາມນີ້ເລີຍເນາະ ກິໂລລະເທົ່ານີ້ບາດເດີ. ແລ້ວກໍເປັນເນື້ອເນາະ ຊ່ວງນີ້ໄລຍະນີ້ເຮົາຂາຍກັນ ເອົາຮອບນີ້ນະແມ່ນ 390,000 ກີບ ສະເພາະເປັນເນື້ອຕໍ່ກິໂລເນາະ. ເຮົາກໍປອກໃຫ້ງາມໆ ແພັກໃສ່ກ່ອງໃຫ້ເລີຍເນາະ. ກໍຈະມີເປັນກ່ອງຂະໜາດ 3 ຂີດ 5 ຂີດ 9 ຂີດ 10 ຂີດ 1 ໂລ 2 ໂລ 3 ໂລເນາະ ກະມາສັ່ງມາອໍເດີໄດ້ເນາະ. ຊ່ວງນີ້ກະແມ່ນບໍ່ໄດ້ໄປຂາຍໜ້າຮ້ານເລີຍ ເພາະວ່າເອົາມາຂ້າງຫຼັງແລ້ວລູກຄ້າກະສັ່ງຈອງເນາະ ເຮົາກະແບບອອນລາຍໄປໃນໂຕເລີຍເນາະພີ່ນ້ອງເນາະ. ຫາລາຍໄດ້ເສີມກ່ອນ ຊ່ວງນີ້ຫາເງິນໄປທ່ຽວກ່ອນ. ຍາຍພູດເຖິງວ່າ ໂອ້ຍ ມາຢ້ຽມຍາຍບ້າງຊິເນາະ. ຊ່ວງໜຶ່ງລາວກະມາຫາຢູ່ລາວ ແລ້ວກະດຽວຈັກໜ້ອຍນີ້ແມ່ຕູ້ກະຊິຊວນໄປລະ ໄປຫາລູກສາວເນາະ ໄປຫາລູກສາວເພິ່ນ ໄປຫາປ້ານ້ອງເນາະ ຢູ່ທີ່ເມືອງການເນາະພີ່ນ້ອງເນາະ. ກະດີໃຈເນາະທີ່ແບບໄດ້ຮັບຜົນຕອບຮັບດີ ແລ້ວກະຂໍຂອບຄຸນຂໍຂອບໃຈພີ່ນ້ອງທາງຝັ່ງລາວຫຼາຍໆເນາະ ຝັ່ງໄທຫຼາຍໆເນາະ ທີ່ວ່າມາແວະວຽນອຸດໜູນເນາະ ພີ່ໆທາງບ້ານທີ່ແບບຢູ່ໃກ້ຢູ່ຄຽງ ຢູ່ໃກ້ຢູ່ໄກກະນະ ມາອຸດໜູນນ້ອງໄດ້ເດີ. ຂອບຄຸນຫຼາຍໆເດີເນາະ. ກະຊິເອົາມາເລື້ອຍໆເນາະ ກະບໍ່ຮູ້ວ່າເຮົາຈະໄດ້ຢຸດຊ່ວງໃດ. ໄດ້ຍິນວ່າຊ່ວງສົງການ ຊ່ວງປີໃໝ່ນີ້ກະການສັນຈອນເນາະ ຢ້ານແບບຂ້າມປະເທດ ຢ້ານແບບເພິ່ນພັກວຽກພັກງານຫັ້ນນະ. ໄດ້ຍິນວ່າສົງການປີນີ້ນີ້ກະຫຼາຍມື້ຫຼາຍວັນຢູ່ເດ້ເນາະ. ທາງຝັ່ງໄທເດ ຢຸດກັນຈັກມື້ເນາະ. ຢູ່ລາວນີ້ກະໄດ້ຍິນວ່າຊິເລີ່ມຕັ້ງແຕ່ວັນທີ 10 ພຸ້ນແຫຼະໄປ ທິດໜຶ່ງທິດປາຍພຸ້ນແຫຼະເນາະ ເພື່ອແບບເກັບດອກເກັບດູກເນາະ. ບໍ່ຮູ້ວ່າທາງບ້ານຂອງທຸກຄົນ ແລ້ວກະເລີ່ມຫຼິ້ນມື້ໃດ ແລ້ວກະເລີ່ມຢຸດຕັ້ງແຕ່ມື້ໃດເນາະພີ່ນ້ອງເນາະ. ກະຂໍຝາກອຸດໜູນທຸລຽນແດ່ເດີ. ມື້ນີ້ນ້ອງເອງກະນີ້ແຫຼະ ກະຊິຊອກເກັບໄວ້ປອກໄວ້ເນາະພີ່ນ້ອງເນາະ. ຜູ້ໃດຢາກຊິມກະມາໄດ້ເດີ. ບາຍບາຍ. ຄາວນີ້ປ້າໄປກິນເຂົ້າລະ ດຽວເຮົາໄປກິນເຂົ້າສວຍກັນ.